ສະບາຍດີໄວລຸ້ນເມກາທຸກຄົນເດີ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ຕອນນີ້ເຮົາຢູ່ປ່າເດີ ຢູ່ຕູບຮ້າງຂອງຊາວບ້ານເຂົາ. ມື້ນີ້ເຮົາມາຫາຢູ່ຫາກິນ ມາດັກນົກເນາະ ກໍເລີຍວ່າເຮົາມາພັກຜ່ອນຊິວໆຢູ່ຕອນນີ້. ຊິເລົ່າເລື່ອງລາວອັນໜຶ່ງໃຫ້ທຸກຄົນໄດ້ຟັງກັນ ຈະເປັນເລື່ອງຈິງເນາະ ທີ່ເກີດຂຶ້ນ ຄືເກີດຂຶ້ນສະໄໝປີ 1995 ເນາະ ຢູ່ວຽງຈັນນີ້ແຫຼະ. ອັນນີ້ເປັນເລື່ອງຈິງທີ່ແບບວ່າອາຈານຜູ້ໜຶ່ງເລົ່າໃຫ້ຟັງເນາະ ຄືໄວລຸ້ນເມກາຄາເປກັບສາວລາວແສນສວຍ ເຂົາວ່າຈັ່ງຊີ້ເນາະ. ຄືເມື່ອກ່ອນເນາະ ມັນຈະມີຊ່ວງອັນ ຍ້ອນກັບໄປ 20-30 ປີທີ່ແລ້ວເນາະ ປີ 95 ນີ້ນະ ຍັງບໍ່ມີແບບວ່າອິນເທີເນັດ ມັນບໍ່ມີໂທລະສັບ ບໍ່ມີແບບວ່າສັນຍານໂທລະສັບຫຍັງເຂົ້າມາເນາະ ຢູ່ລາວເນາະ. ຄ່ອນຂ້າງແບບວ່າບ້ານນອກ ບ້ານນອກຢູ່ ທຸກມື້ນີ້ກໍຍັງບ້ານນອກ ແຕ່ວ່າຍັງດີກວ່າເກົ່າເນາະ. ແລ້ວກໍມີບັງເອີນ ພີ່ນ້ອງອາເມລິກາ ພີ່ນ້ອງຄົນລາວຫັ້ນແຫຼະ ຄົນລາວທີ່ໄປອາໄສຢູ່ອາເມລິກາ ແລ້ວກັບມາຢາມບ້ານເນາະ ຢູ່ແຖວໆເມືອງທຸລະຄົມ ແຂວງວຽງຈັນເນາະ. ກັບມາຢາມແລ້ວກໍບັດນີ້ມາເຫັນອັນຜູ້ສາວງາມໆເນາະ ຜູ້ສາວງາມໆ ແລ້ວກໍຄືປ້າເນາະ ປ້າຄົນນັ້ນ ປ້າທີ່ຢູ່ອາເມລິກາມາຢາມຫັ້ນນະ ຢາກໄດ້ໄປເປັນລູກໃພ້ເນາະ ກໍເລີຍວ່າ ເອີ ມາເອົາລູກຊາຍອີ່ແມ່ແມ້ເນາະ. ຄັນວ່າມາເອົາລູກຊາຍອີ່ແມ່ໄປຢູ່ອາເມລິການີ້ ມີແຕ່ນອນກິນນອນກິນ ຄືທຸກມື້ນີ້ລູກຕົວເອງກໍບໍ່ໄດ້ເຮັດແມ່ນຫຍັງເນາະ ເພາະວ່າມີເງິນຫຼາຍແລ້ວ ນອນກິນນອນກິນຢ່າງດຽວ ນອນກິນຂອງຈິງເລີຍເນາະ. ເພິ່ນກໍວ່າຕິດຕໍ່ໃຫ້ອັນເນາະ ຕິດຕໍ່ໃຫ້ອັນຜູ້ສາວແສນສວຍຄົນນັ້ນແຫຼະ ຢູ່ເມືອງທຸລະຄົມ ແຂວງວຽງຈັນເນາະ ວ່າຖ້າສົນໃຈເນາະ ດຽວຖ້າສົນໃຈແລ້ວກັບໄປແລ້ວຊິເອົາຮູບອີ່ຫຍັງຝາກມາເນາະ. ຢ່າງທີ່ບອກໄປ ເມື່ອກ່ອນມັນບໍ່ມີອິນເທີເນັດ ບໍ່ມີໂຊຊຽວມີເດຍ ມີຫຍັງທຸກມື້ນີ້ເດ້ ກວ່າຊິໄດ້ໂອ້ລົມກັນກໍແປວ່າຕ້ອງໃຊ້ເວລາເນາະ ຫຼືວ່າບາງທີກໍໄດ້ຮັບໂທລະສັບຈາກຕ່າງປະເທດ ກໍຖືວ່າ ໂອ້ ເປັນຄວາມໂຊກດີເນາະ ດີໃຈເນາະ ດັງ ແຕ່ກ່ອນນະ ຄືຕ້ອງຂຽນຈົດໝາຍເອົາ ກວ່າຊິມາຮອດຈາກອາເມລິກາມາຮອດລາວກໍໃຊ້ເວລາເປັນເດືອນໆເນາະ ເຖິງຈະມາຮອດຫັ້ນນະ. ກໍເລີຍວ່າຜູ້ສາວຄົນນັ້ນກໍຕົກລົງ ຕົກລົງນຳແມ່ປ້າວ່າ ເອີ ໄດ້ ໄດ້ເນາະ ລອງເອົາສົ່ງຮູບມາເບິ່ງເນາະ. ບັດນີ້ຫຼັງຈາກແມ່ປ້າອາເມລິກາຄົນນັ້ນກັບໄປຮອດອາເມລິກາປະມານ 1 ເດືອນ ເພິ່ນກະສົ່ງຮູບ ຮູບໄທເນາະ ເຄິ່ງຄິງເນາະ ຕັ້ງແຕ່ແອວນີ້ຂຶ້ນມາເນາະ ຂອງລູກຊາຍເພິ່ນສົ່ງມາເນາະ ຖືວ່າເປັນຜູ້ຫຼໍ່ ຜູ້ອັນເຈົ້າຊູ້ເລີຍ ຜູ້ງາມເນາະ ຜູ້ຫຼໍ່. ຖ້າເຫັນແຕ່ເຄິ່ງຕົວນີ້ນະ ຜູ້ຫຼໍ່ເນາະ ເພາະວ່າພາບທີ່ສົ່ງມາໃຫ້ອັນສາວວຽງຈັນຫັ້ນມີແຕ່ເຄິ່ງຕົວເນາະ ແລ້ວກໍຜູ້ຫຼໍ່ໆເນາະ. ເພິ່ນກໍຫຼົງເນາະ ຫຼົງສະເໜ່ຄວາມຫຼໍ່ຂອງຜູ້ບ່າວໄວລຸ້ນເມກາຊັ້ນຊະເນາະ. ອັນນີ້ເພິ່ນກໍຕິດຕໍ່ກັນມາຕັ້ງແຕ່ໄດ້ມື້ທີ່ໄດ້ຮັບຮູບພາບນັ້ນມາເນາະ ເພິ່ນກໍຕິດຕໍ່ຫາກັນເປັນເວລາປະມານປີໜຶ່ງກັບ 6 ເດືອນເນາະ ປີໜຶ່ງກັບ 6 ເດືອນ. ແລ້ວກໍໃນລະຫວ່າງປີ 6 ເດືອນຫັ້ນ ກໍຜູ້ບ່າວອາເມລິກາ ໄວລຸ້ນອາເມລິກາ ເພິ່ນກໍສົ່ງຂອງຂວັນ ຈະເປັນແກ້ວເພັດເງິນທອງແມ່ນຫຍັງເນາະ ຂອງແບຣນເນມ ເສື້ອຜ້າກະເປົາແມ່ນຫຍັງເນາະ ຝາກມາໃຫ້ສາວລາວເນາະ. ສາວລາວເພິ່ນກໍດີໃຈເນາະ ຂຽນຈົດໝາຍໄປວ່າ ອ້າຍຮັກນ້ອງ ຂ້ອຍຮັກເຈົ້າ ເຈົ້າຮັກຂ້ອຍ ປະມານນີ້ແຫຼະ ເມື່ອກ່ອນເນາະ. ກໍຄິດສະພາບຍ້ອນຍຸກກັບໄປເມື່ອປະມານ 20 ກວ່າປີທີ່ແລ້ວເນາະ ປະມານນັ້ນແຫຼະ ເພາະວ່າບໍ່ມີເຟສບຸກ ບໍ່ມີລາຍ ບໍ່ມີວັອດແອັບ ຢູທູບ ອີ່ຫຍັງຄືທຸກມື້ນີ້ເດ້. ຊ່ອງທາງຕິດຕໍ່ທາງດຽວກໍຄືຂຽນຈົດໝາຍໄປຫາເນາະ ເພາະວ່າຊ່ວງອັນນັ້ນຢູ່ເມືອງທຸລະຄົມກໍຍັງບໍ່ມີອັນແບບວ່າສັນຍານໂທລະສັບຊັ້ນຊະ ກໍເລີຍວ່າໂອກາດຊິໄດ້ລົມກັນນີ້ບໍ່ມີເລີຍເນາະ ຕ້ອງໄດ້ອາໄສຂຽນຈົດໝາຍໄປຫາກັນເນາະ. ໃຊ້ເວລາໄປປະມານປີ 6 ເດືອນເນາະ ທີ່ຕົກລົງປົງໃຈເປັນຊູ້ເປັນແຟນກັນ ເວົ້າງ່າຍໆເນາະ. ແລ້ວເພິ່ນກໍນັດກັນເນາະ ຊິມາ ຜູ້ບ່າວໄວລຸ້ນເມການັ້ນກໍຊິມານັດຜູ້ສາວໄວ້ວ່າຊິມາເຈີກັນຊ່ວງອັນບຸນທາດຫຼວງ. ຖ້າວ່າຜູ້ໃດເປັນຄົນລາວຈະຮູ້ຈັກເນາະ ບຸນທາດຫຼວງຈະຈັດຂຶ້ນທຸກປີຊ່ວງອັນເດືອນ 10 11 ນີ້ແຫຼະ ປະມານ ບໍ່ແນ່ໃຈເນາະ ປະມານເດືອນ 10 ວັນທີ 20 ປາຍນີ້ເບາະ ຫຼືວ່າມັນເດືອນ 11 ນີ້ແຫຼະ ຊ່ວງທີ່ອອກພັນສານີ້ນະ ເພິ່ນຈະມີບຸນທາດຫຼວງເດ້. ເພິ່ນກໍຊິມານັດ ແບບວ່ານັດເຈີກັນຢູ່ບຸນທາດຫຼວງເນາະ ບຸນທາດຫຼວງ. ແຕ່ວ່າມື້ທີ່ຊິມາຫັ້ນ ເພິ່ນກໍແຈ້ງໄວ້ວ່າຊິລົງສະໜາມບິນວັດໄຕນີ້ ມື້ນີ້ ມື້ນີ້ ມື້ນັ້ນເດີ ເພິ່ນກໍຕົກລົງກັນໄວ້ເນາະ. ຫຼັງຈາກທີ່ຜ່ານໄປປີ 6 ເດືອນເຕັມໆເນາະ ຜູ້ບ່າວອາເມລິກາ ຫຼືວ່າໄວລຸ້ນອາເມລິກາຄາເປກໍມາຕາມນັດເນາະ. ແຕ່ຕ້ອງບອກແບບນີ້ກ່ອນນະ ຜູ້ສາວຫັ້ນ ຢ່າງທີ່ບອກໄປ ມັນເຫັນແຕ່ຮູບພາບເຄິ່ງຄິງເດ້ ບໍ່ຮູ້ວ່າ ກໍເຫັນໜ້າຕາຜູ້ຫຼໍ່ຜູ້ງາມ ເພິ່ນກໍຫຼົງເນາະ ບໍ່ຮູ້ວ່າຜູ້ບ່າວຫັ້ນທີ່ຈິງເປັນຄາເປນະ ດຽວຊິ ເປັນຄາເປ ຄືເວົ້າງ່າຍໆ ຄື ຂາເບື້ອງໜຶ່ງພິການຊັ້ນຊະເນາະ ຈັກບໍ່ແນ່ໃຈມັນພິການມາແຕ່ເກີດບໍ່ເນາະ. ບາດນີ້ຮອດວັນທີ ປະມານວັນທີ 22 ເດືອນ 10 ນີ້ແຫຼະເນາະ ວັນທີ 22 ເດືອນ 10 ປີ 1995 ເພິ່ນກໍມາຕາມນັດເນາະ. ຜູ້ສາວເພິ່ນກໍໄປຖ້າຢູ່ສະໜາມບິນວັດໄຕເນາະ ແຕ່ວ່າກ່ອນທີ່ຊິມາຮອດລາວມື້ນັ້ນເນາະ ເພິ່ນກໍໄດ້ຂຽນຈົດໝາຍສະບັບໜຶ່ງມາວ່າ ວັນທີ 22 ວັນທີ 22 ເດືອນ 10 ປີ 95 ນີ້ ຂ້ອຍຊິລົງມາສະໜາມບິນວັດໄຕນີ້ເດີ ໃຫ້ເຈົ້າໄປຖ້າເດີ ແລ້ວກໍຂ້ອຍຈະໃສ່ຊຸດແວັກນະ ແລ້ວກໍໃສ່ອັນເນັກໄທເນາະ ດີໆ ໃສ່ຊຸດແວັກສີດຳເນາະ. ເພິ່ນກໍບອກ ແລ້ວກໍກະເປົາສີແດງເນາະ ແລ້ວກໍບອກຜູ້ສາວວ່າ ນັດຜູ້ສາວໄວ້ວ່າໃຫ້ຜູກໂບ ເປັນໂບເນາະ ຖ້າວ່າ ແບບວ່າຕົວມັດຜົມຂອງຜູ້ຍິງລາວຫັ້ນນະ ໃຫ້ຜູກໂບສີແດງໄວ້ເດີ ເພື່ອຈະຈຳງ່າຍຫັ້ນນະ. ກໍຕາມນັດເນາະ ບາດນີ້ໂຍນເຄື່ອງບິນທີ່ບິນມາແຕ່ດອນເມືອງແຕ່ກີ້ເນາະ ມາລົງສະໜາມບິນວັດໄຕ ຈຶດລົງມາກໍເຖິງນາທີແບບວ່າຕື່ນເຕັ້ນເນາະ ເພາະວ່າຊິໄດ້ ຫຼັງຈາກທີ່ລົມກັນທັງອັນຈົດໝາຍທັງໂທລະສັບໄດ້ປີ 6 ເດືອນເນາະ ບໍ່ເຄີຍໄດ້ເຫັນໜ້າຕົວຈິງເດ້ ເພິ່ນກໍຕື່ນເຕັ້ນທັງສອງເລີຍແຫຼະ ທັງອັນສາວວຽງຈັນແສນສວຍກັບອັນໄວລຸ້ນເມກາຄາເປເນາະ ຕ່າງຄົນຕ່າງຕື່ນເຕັ້ນ ແຕ່ວ່າອັນໄວລຸ້ນເມການີ້ເພິ່ນຮູ້ອັນປົມດ້ອຍຂອງເພິ່ນຢູ່ແລ້ວນະ ແຕ່ວ່າເພິ່ນໜ້າຈະບໍ່ໄດ້ບອກຄວາມຈິງໂຕນີ້ເນາະ. ແລ້ວກໍຜູ້ສາວຫັ້ນກໍຫຼົງຫຼາຍຄວາມຫຼໍ່ ຄວາມອັນໂຄງໜ້າຂອງໄວລຸ້ນເມກາເນາະ. ອັນນີ້ໂອເຄ ຮອດມື້ແລ້ວປັບ ອັນນີ້ຜູ້ສາວວຽງຈັນແສນສວຍກໍໄປຖ້າຢູ່ສະໜາມບິນ ເພິ່ນກໍລົງມາເນາະ ເຄື່ອງບິນລົງຈອດຢູ່ສະໜາມບິນວັດໄຕ ແລ້ວກໍຜູ້ບ່າວໄວລຸ້ນເມກາຄາເປກໍອອກມາຕາມນັດເນາະ ຄືໃສ່ເນັກໄທສີແດງ ແລ້ວກໍກະລະວັດ ເສື້ອແວັກ ເສື້ອສູດເນາະ ເສື້ອສູດສີດຳ ແລ້ວກໍກະເປົາສີແດງ ອອກມາ ໃສ່ແວ່ນຕາດີນັກ ແລ້ວກໍ ແຕ່ວ່າມືເບື້ອງໜຶ່ງນີ້ຈັບອັນໄມ້ເທົ້າອອກມາເນາະ. ຜູ້ສາວວຽງຈັນທີ່ແສນສວຍປານດາລາ ປານອັນນາງງາມນັ້ນນະ ກໍບໍ່ເຊື່ອສາຍຕາຕົວເອງເນາະ ເຊັດຂີ້ຕາສອງສາມຮອບກໍເບິ່ງ ກໍແມ່ນຕົງປົກກັບສິ່ງທີ່ເຂົານັດກັນໄວ້ເນາະ. ຄືໃນສຸດທ້າຍກໍຄືໄດ້ຜູ້ບ່າວຄາເປເນາະ ໄວລຸ້ນເມກາຄາເປ. ຖ້າຍ່າງກໍປະມານນີ້ເດີ ຊິຍ່າງໃຫ້ເບິ່ງນະ ຕາມ ແຕ່ວ່າເຮົາບໍ່ເຫັນພາບໄດ້ ຊິຢາກໃຫ້ເຫັນພາບກໍປະມານນີ້ແຫຼະ. ປະມານນີ້ເດີທຸກຄົນເດີເນາະ. ມາຮອດປັບນີ້ເປັນ ເອົ້າ ຂາເປນີ້ຫວ່າ ຂາບໍ່ດີເນາະ ຂາເບື້ອງໜຶ່ງພິການ ຄືອັນນີ້ບໍ່ໄດ້ບູລີອັນຄົນພິການເດີ ແຕ່ວ່າມັນເປັນເລື່ອງທີ່ເກີດຂຶ້ນຈິງໃນສະໄໝກ່ອນຫັ້ນນະ. ຈຳເປັນອາຍ ເພາະວ່າພາໝູ່ພາຄູ່ໄປເດ້ວ່າ ຜູ້ບ່າວຕົວເອງຊິມາຢາມເນາະ ສຸດທ້າຍມາຮອດຈິງ ເອົາ ບໍ່ຕົງປົກ ຕົງປົກຢູ່ແລ້ວ ແຕ່ວ່າຂາບໍ່ດີເນາະ ເພິ່ນກໍອາຍ ແຕ່ວ່າເພື່ອຮັກສາມາລະຍາດເນາະ ເພິ່ນຈຳເປັນກໍໄດ້ວ່າ ໄດ້ພາເພິ່ນໄປຢາມເຮືອນຫັ້ນ ຢາມເຮືອນຢາມເຍົາຫັ້ນແຫຼະເນາະ ກໍອາຍຊາວບ້ານເນາະ ຄືບໍ່ເອົາກໍບໍ່ໄດ້ເນາະ ເພາະວ່າໄດ້ກິນເງິນ ໄດ້ໃຊ້ຂອງຝາກ ໄດ້ກິນຂອງຝາກ ອັນເພັດທອງເງິນຄຳອີ່ຫຍັງ ທີ່ໄວລຸ້ນເມກາຄາເປຝາກມາເນາະ ປະຈຳຢູ່ແລ້ວ ໄດ້ກິນຢູ່ແລ້ວນະ ກໍຈຳໃຈໄດ້ເອົາ. ນີ້ຄືສິ່ງທີ່ແບບວ່າສອນໃຫ້ເຮົາຮູ້ວ່າຢ່າໄປເຊື່ອເນາະ ສິ່ງທີ່ເຮົາບໍ່ໄດ້ເຫັນກັບຕານະທຸກຄົນ. ນີ້ ອັນນີ້ເປັນເລື່ອງເກີດຂຶ້ນຈິງໃນສະໄໝກ່ອນເນາະ. ນີ້ແຫຼະ ກ່ອນຊິລົມໃຜ ກ່ອນນັ້ນຊິຮັກໃຜຜູ້ໜຶ່ງ ຫຼືວ່າຊິຫຼົງຮັກໃຜສັກຄົນ ຕ້ອງອັນຮຽນຮູ້ຕົວຕົນກ່ອນເນາະ. ແຕ່ວ່າຢ່າງໜ້ອຍກໍຮຽນຮູ້ກັນໄປ ແບບມາເຫັນໜ້າຕົວຈິງແລ້ວຄ່ອຍລົມກັນເນາະ. ບາງຄົນແບບວ່າລົມກັນຜ່ານ ຄືທຸກມື້ນີ້ເນາະ ລົມກັນຜ່ານສື່ໂຊຊຽວມີເດຍນີ້ແຫຼະ ບໍ່ວ່າເຟສບຸກເນາະ ລາຍບໍ ແມ່ນຫຍັງນີ້ແຫຼະ ລົມກັນເນາະ. ບາງຄົນບໍ່ເຄີຍເຫັນໜ້າ ເຫັນແຕ່ເຄື່ອງດຽວລົມເດ້ ມາເຫັນຕົວຈິງບໍ່ຕົງປົກກໍອອຍຫງອຍ ເຜີໆໄປເຈີຄົນເຖົ້າໆກໍມີ. ນີ້ຝາກໄວ້ທຸກຄົນເດີ ນີ້ຄືຄວາມຮັກໄລຍະທາງແບບວ່າໄກໆທີ່ບໍ່ເຫັນກັນ ລະຫວ່າງໄວລຸ້ນເມກາຄາເປກັບຜູ້ສາວລາວແສນສວຍເນາະ. ແຕ່ວ່າໃນທີ່ສຸດກໍຈຳເປັນຈຳໃຈໄດ້ແຕ່ງງານກັນເນາະ ແລ້ວກໍໜ້າຈະມີລູກສອງ ທຸກມື້ນີ້ໜ້າຈະຢູ່ອາເມລິການະ ໄດ້ຍິນເຂົາວ່ານະ ປະມານນີ້. ແຕ່ບໍ່ແນ່ໃຈວ່າເປັນເລື່ອງລາວຂອງໃຜເນາະ ແຕ່ມັນເປັນເລື່ອງທີ່ເກີດຂຶ້ນຈິງ. ອັນນີ້ຝາກໄວ້ທຸກຄົນ ແມ່ນຂອງຜູ້ໃດບໍ່ຮູ້. ສຳລັບລະຫວ່າງຄວາມຮັກບ່າວສາວເນາະ ຂອງໄວລຸ້ນເມກາຄາເປກັບຜູ້ສາວແສນສວຍ ປະມານນີ້.